ມາທຸກຄົນ ມາກິນເຂົ້າປຽກນຳກັນເບິ່ງແມ. ປາດ ມື້ກີ້ນີ້ຫາກະກິນຕຳສົ້ມແລ້ວ ຄືແບບຊ່ວງນີ້ກິນຈຸກກິນຈິກຫຼາຍແຮງ ຈັກໜ້ອຍຂະໜົມ ຈັກໜ້ອຍເຂົ້າປຽກ ຈັກໜ້ອຍກິນນີ້ກິນນັ້ນຢູ່. ມາເດີ ກິນເຂົ້າປຽກນຳກັນ. ແຊບ. ມື້ນີ້ມີເລື່ອງຊິມາເວົ້າສູ່ຟັງ ເລື່ອງເມື່ອວານນີ້ ກະຄື ເອື້ອຍໜູນານະ ບອກວ່າຊິອອກໄປຖ່າຍຄລິບຢູ່ນອກ ແຕ່ເຂົາເຈົ້າ ອັນນີ້ບໍ່ໄດ້ຍິນວ່າເຂົາເຈົ້າວ່າຊິໄປຖ່າຍຢູ່ປະຕູໄຊ ອອກໄປນຳເຂົາເຈົ້າ ພໍດີຮອດເຄິ່ງທາງນັ້ນລະຖາມ ໄປຖ່າຍຄລິບຢູ່ໃສ? ໄປຖ່າຍຄລິບປະຕູໄຊ. ໂອ້ຍ ບໍ່ຮູ້ອີ່ໂໜອີ່ເໜ່ຫຍັງເລີຍ. ເຂົາພາໄປໃສໄປເບິດ ຖ້າເຂົາພາໄປຂາຍກະຄືຊິບໍ່ຮູ້ຫຍັງ. ໄປນຳເຂົາເຈົ້າ. ແລ້ວວັນນີ້ປະເດັນຄືຖ່າຍຄລິບແລ້ວນະ ທີມງານເຮົາມີແຕ່ຄົນຢ້ານຜີ ແຕ່ພາກັນໄປເບິ່ງໜັງຜີ ໜັງຂີ້ຍົດຫັ້ນນະ ໃຜແດ່ໄປເບິ່ງ. ອັນນີ້ກະໄປນຳເຂົາແຫຼະ ບໍ່ຮູ້ຫຍັງເດ. ຖ້າເຂົາຖິ້ມກາງທາງກະຄົງຊິບໍ່ຮູ້ຫຍັງ ເພາະເຂົາເຈົ້າພາໄປໃສໄປເບິດ ເພາະແຕ່ເອື້ອຍວ່າອອກໄປນອກເດີ ແລ້ວກະໄປ. ໄປເບິ່ງໜັງຜີ ປະເດັນລິມກະຢ້ານຜີ ເອື້ອຍໜູນາກະຢ້ານຜີ ອ້າຍພຸດກະຢ້ານຜີ ອ້າຍພຸດກະໜ້າຊິບໍ່ປານໃດ ອິນນະ. ພໍໄດ້ໄປນັ່ງທາງໃນປຸບ ພໍດີໜັງເລີ່ມ ປວດຍ່ຽວ ເອື້ອຍໜູນາໄປສົ່ງແດ່ ໄປຫ້ອງນ້ຳ ຢ່າຟ້າວ ຢ່າຟ້າວ ໜັງກຳລັງເລີ່ມໄດ໋ ເພິ່ນເວົ້ານະ. ຊິຊວນລິມກະຢ້ານລິມຮ້າຍ ລິມເປັນຄົນແບບອາລົມເສຍງ່າຍຫັ້ນນະ ກະກັນໄວ້. ສາກໃດທີ່ຜີເຂົ້າມາປຸບແລ້ວ ຍ່ຽວຂ້ອຍເກືອບອອກ ສາກໃດທີ່ຜີໂຜ່ມາປຸບແລ້ວ ຍ່ຽວຂ້ອຍເກືອບອອກ. ດີແຕ່ຂ້ອຍບໍ່ສ້າງຕຳນານຢູ່ໂຮງໜັງ. ຂ້ອຍວ່າຂ້ອຍຊິບໍ່ໄປແລ້ວ ຂ້ອຍຢ້ານຜີ ຢ້ານອີ່ຫຼີອະ. ໃຜແດ່ທີ່ໄປເຫັນອິນມື້ວານນະ ມາລາຍງານຕົວດ່ວນເດີ. ແມ່ນທຸກຄົນ ສຳລັບໃຜທີ່ມັກກິນຈຸກກິນຈິກຄືອິນຈັ່ງຊີ້ນະ ແລ້ວກະມັກກິນໝາກເຜັດຈັ່ງຊີ້ນະ ນີ້ ຢ່າລືມເດີ ດີທັອກອອກໂດຍ ໂອເຄ ດີທັອກ ມາດາມກ້ອຍເດີທຸກຄົນ. ສຳລັບໃຜທີ່ພຸງໃຫຍ່ພຸງໜາ ໜ້າທ້ອງໃຫຍ່ໜ້າທ້ອງໜາຊີ້ນະ ກິນຫຼາຍກະຕຸ້ຍ ກິນໜ້ອຍກະຕຸ້ຍຊີ້ນະ ບາງທີໜໍ່ໆຂຶ້ນແບບບໍ່ຮູ້ໂຕ ອິນທ້າໃຫ້ລອງເລີຍ ເອົາໂຕນີ້ໄປຕົ້ມກິນ. ໂຕນີ້ຈະເປັນໂອເຄ ດີທັອກ ຊາຕົ້ມຂອງເອື້ອຍກ້ອຍເດີ ຖົງໜຶ່ງລາຄາຖືກໆ ທຸກຄົນ. ສຳລັບໃຜທີ່ຢາກໃຫ້ໜໍ່ໆລົງ ຫຼືວ່າໃຜທີ່ຢາກແບບບໍ່ຢາກອ້ວນຫັ້ນນະ ທັງທີ່ມັກກິນຈຸກກິນຈິກຈັ່ງຊີ້ນະ ເອົາໂຕນີ້ໄປຕົ້ມກິນເລີຍເດີ ໜຶ່ງຖົງລາຄາຖືກໆ. ແລະສຳລັບໃຜທີ່ເຈັບມົດລູກ ມົດລູກຢ່ອນ ມົດລູກອັກເສບ ມົດລູກບໍ່ເຂົ້າອູດຊີ້ນະ ກິນເຜັດກິນເຄັມບໍ່ໄດ້ຄືຈັ່ງຊີ້ນະ ອິນໃຫ້ຈັດເຊັດນີ້ເລີຍເດີ ເພາະວ່າໂຕນີ້ຈະເປັນໂອເຄ ຣີແພປົວພາຍໃນຂອງຜູ້ຍິງເດີ ສອງເມັດກ່ອນນອນ ຄືວ່າອົກຟູດູຟິດແນ່ນອນ. ແລ້ວກະນີ້ລາຊະນີຫອຍລ້າງ ຂ້າເຊື້ອລາພາຍນອກເດີ ເຊັດນີ້ອົກຟູດູຟິດທຸກຄົນ. ໃຜທີ່ຢາກໄດ້ຮີບມາຈັດດ່ວນໆເດີ.